ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຈະໄດ້ໄຂຂຶ້ນໃນວັນທີ 14 ຫາ 19 ທັນວາ 2025 ນີ້. ກອງປະຊຸມເຕັກນິກຈັດການແຂ່ງຂັນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຈັດຂຶ້ນວັນທີ 8 ທັນວາ 2025 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ເປັນປະທານຂອງທ່ານ ວິລາວັນ ບຸນສຸກໄທ ຫົວໜ້າກົມກິລາມວນຊົນພະລະ ແລະ ສິລະປະສຶກສາ, ກະຊວງສຶກສາທິການ ແລະ ກິລາ, ຮອງປະທານຈັດງານ, ຜູ້ຊີ້ນຳກຳມະການເຕັກນິກຈັດການແຂ່ງຂັນ, ມີບັນດາຄະນະກຳມະການຝ່າຍຕ່າງໆ, ຫົວໜ້າ, ຮອງຫົວໜ້າພະແນກ, ຫົວໜ້າຄະນະນັກກິລາ, ບັນດາແຂວງ, ນະຄອນຫຼວງ ແລະ ຕາງໜ້າສະຫະພັນກິລາຄົນພິການແຫ່ງຊາດລາວເຂົ້າຮ່ວມ. ໃນກອງປະຊຸມ, ທ່ານ ວິລາວັນ ບຸນສຸກໄທ ກ່າວວ່າ, ການຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຈະໄດ້ໄຂຂຶ້ນໃນວັນທີ 14 ທັນວາ 2020 ສະນັ້ນ, ຈະຕ້ອງໄດ້ພ້ອມກັນເອົາໃຈໃສ່ເປັນຈິດໜຶ່ງໃຈດຽວ ໃນການກະກຽມຄວາມພ້ອມຮອບດ້ານ ແລະ ບັນດາແຂວງນະຄອນຫຼວງ ກໍຕ້ອງໄດ້ພ້ອມກັນກະກຽມເຂົ້າຮ່ວມແຂ່ງຂັນຄັ້ງນີ້ໃຫ້ສຳເລັດຕາມແຜນການ, ມີຄວາມເບີກບານມ່ວນຊື່ນ, ຮັກສາໄດ້ຄວາມສາມັກຄີ ແລະ ຮີບຮ້ອນສືບຕໍ່ກຳນົດແຜນການຈັດຕັ້ງປະຕິບັດວຽກງານການຈັດການແຂ່ງຂັນໃຫ້ລະອຽດຈະແຈ້ງ, ໂດຍການປະສານສົມທົບກັບພາກສ່ວນຕ່າງໆທີ່ກ່ຽວຂ້ອງ ແລະ ຂ້າພະເຈົ້າຂໍມີຄຳເຫັນແລກປ່ຽນເພີ່ມເຕີມກັບບັນດາທ່ານ, ໂດຍເນັ້ນໜັກໃສ່ບາງວຽກງານດັ່ງນີ້. ໜຶ່ງ, ຄະນະກຳມະການເຕັກນິກຈັດການແຂ່ງຂັນຕ້ອງໄດ້ພ້ອມກັນເອົາໃຈໃສ່ຢ່າງຕັ້ງໜ້າໃນການປະກອບສ່ວນທຸກເຫື່ອແຮງ, ສະຕິປັນຍາ ເຂົ້າໃນການຄົ້ນຄວ້າດ້ານເນື້ອໃນ, ວິທີການ, ຮູບແບບຈັດການແຂ່ງຂັນໃຫ້ມີຄວາມຄ່ອງຕົວ, ສາມາດປະຕິບັດໄດ້ຢ່າງເໝາະສົມກັບສະພາບຕົວຈິງ. ສອງ, ຄະນະກຳມະການເຕັກນິກຈັດການແຂ່ງຂັນຕ້ອງໄດ້ເອົາໃຈໃສ່ໃນການກວດກາຂໍ້ມູນຂອງນັກກິລາໃຫ້ລະອຽດ, ມີຄວາມຊັດເຈນ ເພື່ອຫຼີກລ່ຽງການຍາດແຍ່ງນັກກິລາຄົນເຈົ້າຄົນຂ້ອຍ, ຊຶ່ງອາດຈະເປັນສາເຫດເຮັດໃຫ້ມີການໂຕ້ຖຽງກັນເກີດຂຶ້ນເວລາການແຂ່ງຂັນ. ສາມ, ບັນດາສະຫະພັນກິລາຄົນພິການແຫ່ງຊາດກໍເຊັ່ນດຽວກັນ, ໃຫ້ເອົາໃຈໃສ່ໃນການເຮັດໜ້າທີ່ເປັນກາງ ໃນການປະຕິບັດກົດລະບຽບການແຂ່ງຂັນທີ່ຕົນເອງໄດ້ກຳນົດອອກ. ຫ້າມເດັດຂາດບໍ່ໃຫ້ມີການຊື້ຂາຍໂຕນັກກິລາໃຫ້ບັນດາແຂວງຕ່າງໆ, ການແບ່ງຫຼຽນລາງວັນດ້ວຍວິທີການຕ່າງໆທີ່ບໍ່ເໝາະສົມ, ຊຶ່ງອາດຈະສົ່ງຜົນກະທົບຕໍ່ພາບພົດຂອງການຈັດງານໃນຄັ້ງນີ້. ສີ່, ການຄັດເລືອກກຳມະການຕັດສິນ, ຜູ້ຊ່ວຍກຳມະການຕັດສິນ, ບຸກຄະລາກອນ ໃຫ້ເອົາໃຈໃສ່ໃນການຄັດເລືອກບຸກຄະລາກອນທີ່ມີຄວາມຮູ້, ຄວາມສາມາດສອດຄ່ອງກັບໜ້າວຽກຢ່າງແທ້ຈິງ, ຮັບປະກັນເຮັດໃຫ້ການຕັດສິນກິລາທຸກປະເພດມີຄວາມຍຸຕິທຳ, ຮັກສາໄດ້ຄວາມສາມັກຄີຂອງຄະນະນຳ ແລະ ນັກກິລາ. ຫ້າ, ມອບໃຫ້ບັນດາແຂວງພ້ອມກັນຖອດຖອນບົດຮຽນຄືນກັບຄະນະກຳມະການເຕັກນິກຈັດການແຂ່ງຂັນ, ບັນດາສະຫະພັນກິລາຄົນພິການແຫ່ງຊາດທີ່ປະຕິບັດໃນຄັ້ງທີ 3 ຜ່ານມາທີ່ແຂວງຊຽງຂວາງ, ມີບັນຫາໃດທີ່ຍັງບໍ່ທັນສອດຄ່ອງ, ມີບັນຫາໃດທີ່ຈະຕ້ອງໄດ້ຮັບການແກ້ໄຂ, ກໍຂໍໃຫ້ຍົກຂຶ້ນມາປຶກສາຫາລື ແລະ ມີຄວາມເປັນເອກະພາບກັນ ເພື່ອປັບປຸງແກ້ໄຂໃຫ້ສອດຄ່ອງ ແລະ ສາມາດຮັບຮອງມາປະຕິບັດຮ່ວມກັນໄດ້. ຫົກ, ມອບໃຫ້ຄະນະນຳ, ຄະນະນັກກິລາບັນດາແຂວງນະຄອນຫຼວງ, ພາຍຫຼັງສຳເລັດການເຂົ້າຮ່ວມກອງປະຊຸມໃນຄັ້ງນີ້ແລ້ວ, ກໍຕ້ອງນຳເອົາເນື້ອໃນຈິດໃຈກອງປະຊຸມໄປລາຍງານຕໍ່ຄະນະນຳແຂວງນະຄອນຫຼວງ ແລະ ພ້ອມທັງຈັດຕັ້ງເຜີຍແຜ່ຂໍ້ມູນຂ່າວສານໃຫ້ຄະນະຮັບຜິດຊອບນັກກິລາ ແລະ ນັກກິລາຂອງຕົນ ເພື່ອຮັບຮູ້ຂໍ້ກຳນົດ ແລະ ກົດລະບຽບຕ່າງໆຂອງການແຂ່ງຂັນ, ເພື່ອຮັບປະກັນເຮັດໃຫ້ນັກກິລາຂອງຕົນເຂົ້າຮ່ວມແຂ່ງຂັນໃຫ້ມີຄຸນນະພາບ ແລະ ມີຜົນສຳເລັດ. ເຈັດ, ຄະນະກຳມະການເຕັກນິກຈັດການແຂ່ງຂັນ ແລະ ບັນດາສະຫະພັນກິລາຄົນພິການແຫ່ງຊາດ, ພາຍຫຼັງສຳເລັດກອງປະຊຸມໃນຄັ້ງນີ້ແລ້ວ, ກໍຕ້ອງສືບຕໍ່ປະສານສົມທົບກັນ, ກະກຽມຄວາມພ້ອມຮອບດ້ານ, ເພື່ອກະກຽມຈັດການແຂ່ງຂັນໃຫ້ສຳເລັດຕາມແຜນການ. ໃນກອງປະຊຸມໄດ້ຮັບຟັງລາຍງານການກະກຽມງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4, ທ່ານ ວາລະພິທີເປີດປິດ, ວຽກງານພິທີເປີດປິດ, ການກຳນົດສະຖານທີ່ພັກເຊົາຂອງຄະນະນຳ, ຄູຝຶກ ແລະ ນັກກິລາ ແລະ ແຜນອື່ນໆອີກຈຳນວນໜຶ່ງ.